ຮັລໂຫຼ ຢູ່ໃນ 1 ເຕສະໂລນິກາເນາະ ບົດ 5 ຂໍ້ທີ 16 ເຖິງຂໍ້ 18 ຈົ່ງຊົມຊື່ນຍິນດີຢູ່ສະເໝີ, ຈົ່ງອະທິຖານຢ່າງບໍ່ຢຸດຢ່ອນ. ໃນທຸກກໍລະນີຈົ່ງຂອບພະຄຸນ, ເພາະນີ້ແຫຼະເປັນພະປະສົງຂອງພະເຈົ້າໃນພະເຢຊູຄຣິດກ່ຽວກັບພວກທ່ານ. ອາເມນ. ເອົາລະ ເຈົ້າຊິໄດ້ເລັກໜ້ອຍໜຶ່ງ ເພາະວ່າມັນອາດຈະຍາວ ເພາະວ່າເວລາມັນໃຫ້ຫຼາຍປານໃດເນາະ. ໂອເຄ ທີ່ປະເທດເກົາຫຼີເໜືອເນາະ ລັດຖະບານ ຜູ້ນຳຂອງປະເທດ ບໍ່ໄດ້ຍິນ ປະເທດເກົາຫຼີເໜືອ ທຸກຄົນໃຫ້ທຳຄວາມສະອາດ ເຫຼື້ອມໃສຢູ່ຕະຫຼອດເວລາ. ສອນປະຊາຊົນໃຫ້ຖືວ່າປະເທດຂອງຕົນເປັນປະເທດທີ່ດີເລີດປະເສີດກວ່າປະເທດອື່ນໃນໂລກນີ້ ແລະ ຄວບຄຸມບໍ່ໃຫ້ມີຄຳສອນຂອງສາສະໜາອື່ນໃນປະເທດຢ່າງເຄັ່ງຄັດທີ່ສຸດ. ຖ້າຜູ້ໃດຝ່າຝືນຕໍ່ກົດລະບຽບວິໄນ ຕ້ອງຖືກລົງໂທດຢ່າງໜັກ ແລະ ຕ້ອງຖືກປະຫານຊີວິດໃຫ້ເປັນແບບຢ່າງໃຫ້ແກ່ຜູ້ອື່ນຕໍ່ໄປ. ມີຊາຍຄົນໜຶ່ງຊື່ກິມ ຂ້ານ້ອຍຈະບໍ່ເວົ້າເບິດເນາະ ຊື່ກິມ. ລາວເກີດໃນປີ 1996 ອາໄສຢູ່ໃນຫ້ອງແຖວນ້ອຍແຫ່ງໜຶ່ງທີ່ຮິມຖະໜົນໃນນະຄອນຫຼວງປຽງຢາງ. ພໍ່ຂອງລາວເປັນ Electrical Engineering ພາສາລາວວ່າເປັນນັກວິສະວະກອນຝ່າຍໄຟຟ້າ ຂອງລາວເປັນ Engineering ຝ່າຍໄຟຟ້າເນາະ ທີ່ລາວເຮັດການຢູ່ທີ່ໂຮງໄຟຟ້າຂອງລັດຖະບານ. ແມ່ຂອງລາວເປັນຄູສອນທີ່ໂຮງຮຽນປະຖົມສຶກສາ. ລາວເປັນນັກຮຽນ ລາວເປັນລູກທີ່ດີຂອງພໍ່ແມ່ຂອງກິມ ແລ້ວກໍເປັນນັກຮຽນທີ່ດີ ແລ້ວກໍຮຽນໜັງສືເກັ່ງ. ລາວຮຽນວິຊາ Computer Engineering ປີທີ 4 ເນາະ ທີ່ນະຄອນຫຼວງປຽງຢາງ. ເປັນຄຣິສຕຽນທີ່ມີຄວາມເຊື່ອເຂັ້ມແຂງ ແລ້ວກໍພໍລາວໄດ້ເກີດໃຫຍ່ມາໃນຄອບຄົວຄຣິສຕຽນຢ່າງເຄັ່ງຄັດ ລາວໄດ້ນະມັດສະການພະເຈົ້າກັບກຸ່ມຄຣິສຕຽນອື່ນໆແບບລັບໆ ເພາະເປີດເຜີຍບໍ່ໄດ້ ອາດຈະຖືກຈັບ ຫຼື ຖືກທໍລະມານ ແລະ ອາດຈະຖືກຂ້າໄດ້. ໃນວັນທີ 14 ເດືອນມົກກະລາ ຫຼື ເດືອນ 1 ຂອງປີ 2018 ຕອນລາວມີອາຍຸ 18 ປີເນາະ ລາວບັງເອີນໃນວັນໜຶ່ງ ລາວກຳລັງຖືພະຄຳພີໄປ ເຊື່ອງພະຄຳພີລາວໃສ່ໃນກະເປົາພາຍຂອງລາວ ລາວຕັດພະຄຳພີ ລາວກໍຍັດພະຄຳພີສະບັບໃໝ່ ຍັດຢູ່ໃນກ້ອງກະເປົາພາຍຂອງລາວທີ່ເຊື່ອງໄວ້ ລາວຈະໄປໃຫ້ເພື່ອນນັກຮຽນຂອງລາວຢູ່ໃນຫ້ອງໄດ້ອ່ານຕໍ່ໄປ. ບັງເອີນມື້ນັ້ນລາວກຳລັງຍ່າງຖືກະເປົາພາຍຂອງລາວໄປ ຈະຍ່າງເຂົ້າໄປໃນໂຮງຮຽນ ແລະ ໄປໃນຫ້ອງ ຜ່ານປະຕູໂຮງຮຽນໄປແລ້ວ ບັງເອີນມື້ນັ້ນມີເຈົ້າໜ້າທີ່ຜູ້ຮັກສາຄວາມປອດໄພຂອງລັດມາກວດກະເປົາ. ຕາມທຳມະດາແລ້ວ ຜູ້ມາກວດກະເປົາຈະເປັນຜູ້ຮັກສາຄວາມປອດໄພ ຫຼືວ່າ security ຢູ່ໂຮງຮຽນກວດຜູ້ນັ້ນເນາະ. ແລ້ວພວກເຈົ້າໜ້າທີ່ຂອງລັດມາກວດກະເປົາແລ້ວ ເຂົາກໍກວດທຸກຄົນທີ່ຍ່າງໄປໃນໂຮງຮຽນ ກວດເບິ່ງວ່າມີຫຍັງ ມີພະຄຳພີບໍ່ຢູ່ຫັ້ນ ເຂົາຊອກຫາໃນສິ່ງທີ່ຜິດກົດໝາຍເນາະ. ບັງເອີນລາວກໍຕົກໃຈ ມັນສັ່ນຢູ່ ລາວຢ້ານ ຢ້ານທີ່ສຸດ. ລາວກໍເປັນຄົນໜຸ່ມ 22 ປີເນາະ ແຕ່ລາວມີຄວາມເຊື່ອໃນພະເຈົ້າເຄັ່ງຄັດທີ່ສຸດ ແລ້ວກໍເຊື່ອໝັ້ນໃຈໃນພະເຈົ້າທີ່ສຸດ. ລາວກໍຕົວສັ່ນຢ້ານ. ພວກເຈົ້າໜ້າທີ່ ເຂົາເຈົ້າມາຄົ້ນເບິ່ງບໍ່ເຫັນຫຍັງ. ເທື່ອທີສອງ ເຂົາເຈົ້າເອົາມີດປາດກະເປົາລາວ ລາວເຊື່ອງໄວ້ຢູ່ໃຕ້ພຸງພາຍລາວເລີຍ ກັບພະຄຳພີເປັນບ່ອນນ້ອຍໆ ປາດໄປມື້ນີ້ໄປຖືກ ເຂົາເຈົ້າສົງໄສ ເຂົາເຈົ້າໄປຄຳເບິ່ງວ່າມັນເປັນຫຍັງຄືໂຜງໆຢູ່ທາງລຸ່ມ ເຂົາເລີຍມີດປາດ ມີດປາດປຶບ ພະຄຳພີຕົກລົງພື້ນ. ວ່ານີ້ລະ ເຂົາພົບແລ້ວວ່າປຶ້ມສອນທາງສາສະໜາອື່ນ ເຮົາຈັບໄດ້ແລ້ວ ແລ້ວເຮົາກໍຈັບຄົນທີ່ທໍລະຍົດປະເທດຊາດໄດ້ແລ້ວ ຮ້ອງຂຶ້ນບອກເຈົ້າໜ້າທີ່ ແລະ ຫຼັງຈາກນັ້ນ ລາວກຳລັງຈະກ່າວແກ້ຕົວ ພໍດີມີຕຳຫຼວດສາມຄົນມາຈັບລາວ ລາກລາວເຂົ້າໄປ ເຂົ້າລົດແວ່ນທະຫານ ຂອງຕຳຫຼວດ ຂອງທະຫານ ແລ້ວກໍໄປຂັງລາວໄວ້ຢູ່ບ່ອນໜຶ່ງ ຂັງລາວໄວ້ເພື່ອຈະໄດ້ສືບສວນຄະດີລາວຕໍ່ໄປ. ຫຼັງຈາກນັ້ນ ລາວກໍສືບສວນ ສືບສວນນັ້ນເປັນເວລາ 3 ມື້ ບໍ່ເຂົ້າບໍ່ອອກ. ແຕ່ລາວບອກວ່າລາວມີຄວາມຢ້ານ ແຕ່ວ່າພະເຈົ້າໄດ້ສຳຜັດລາວ ບໍ່ໃຫ້ລາວຢ້ານ ໃຫ້ລາວມີຄວາມເຊື່ອໃນພະເຈົ້າ ລາວກໍມີຄວາມພູມໃຈຂຶ້ນ. ຫຼັງຈາກນັ້ນສືບສວນໄປແລ້ວ ເອົາລາວໄປຫາຜູ້ຕັດສິນ ຜູ້ຕັດສິນກໍເປັນເຈົ້ານາຍໃຫຍ່ ມາຕັດສິນຄະດີລາວ ແລ້ວບອກວ່າເວລາຍູ້ລາວ ເວລາລາວອອກໄປຫາຜູ້ຕັດສິນເນາະ ຜູ້ຕັດສິນນີ້ວ່າ ໄດ້ອ່ານປະຫວັດເຈົ້າແລ້ວ ເຈົ້າເປັນຄົນທີ່ທໍລະຍົດຕໍ່ປະເທດຊາດຂອງປະເທດເກົາຫຼີເໜືອ ທີ່ຫ້າມບໍ່ໃຫ້ມີຄຳສອນສາສະໜາອື່ນໃດທັງໝົດ ແຕ່ເຈົ້າຍັງເຮັດໄດ້ ຍັງດື້ ແລະ ເຈົ້າຍັງເປັນຄົນທໍລະຍົດຕໍ່ຜູ້ນຳຂອງເຮົາອີກ. ເຈົ້າຮູ້ບໍ່ວ່າປະເທດເກົາຫຼີນີ້ຫ້າມບໍ່ໃຫ້ ຕ້ອງເຊື່ອຜູ້ນຳໃຫ້ເປັນພະເຈົ້າ ຕ້ອງບໍ່ມີສາສະໜາອື່ນໃດທັງໝົດ. ລາວກໍແຮ່ງຢ້ານ ເພາະລາວໂມໂຫຫຼາຍ ຜູ້ຕັດສິນຄົນນີ້ ລາວບອກວ່າ ຈົ່ງບອກເຮົາມາດຽວນີ້ ວ່າປຶ້ມນີ້ເຈົ້າມີໄດ້ດົນປານໃດແລ້ວ ປຶ້ມຄຣິສຕຽນເຈົ້ານີ້ ແລະ ແມ່ນໃຜເປັນຜູ້ໃຫ້ເຈົ້າ ແລະ ມີຜູ້ໃດຮ່ວມທຸ່ມຮ່ວມຈັບມືກັບເຈົ້າ? ລາວມິດຢູ່ກັບເຈົ້າ ລາວໄດ້ຮັບພະວິນຍານຂອງພະເຈົ້າ ບອກວ່າສຳຜັດໃນໃຈລາວ ຮ່າງກາຍຂອງລາວຖືກມີການປ່ຽນແປງ ຈິດໃຈຂອງລາວຢູ່ໃນຄວາມສະຫງົບສຸກ. ແລ້ວລາວໄດ້ ຫຼັງຈາກທີ່ຕັດສິນຂູ່ລາວຫຼາຍແນວ ວ່າຊິຂ້າຊິຕີລາວ ລາວກໍເລີຍວ່າ ເງີຍຫົວເງີຍໜ້າຂຶ້ນ ລາວຕອບວ່າ ທ່ານເອີຍ ບໍ່ມີໃຜໄດ້ຮ່ວມກັບຂ້ານ້ອຍ ຂ້ານ້ອຍເຊື່ອເອງ ທຳເອງ. ເປັນຫຍັງລາວຈຶ່ງເວົ້າວ່າຂ້ານ້ອຍເຊື່ອເອງ ທຳເອງ? ເພາະລາວກໍສະຫຼາດໃນໂຕເອງແລ້ວ. ພະເຈົ້າໃຫ້ສະຕິປັນຍາໃນການຕອບ ເໝືອນດັ່ງພະເຢຊູຢູ່ຕໍ່ໜ້າຂອງໃຜ ຂອງພະນຳ. ພະເຢຊູກຳລັງຢູ່ຕໍ່ໜ້າທີ່ຖືກຈັບແມ່ນບໍ່? ພະອົງຊົງງຽບຢູ່. ການມິດກໍເປັນສິ່ງທີ່ດີສິ່ງໜຶ່ງ ທີ່ເຮົາບໍ່ຕ້ອງເວົ້າໃຫ້ມັນຜິດພາດກັນ. ຫຼັງຈາກນັ້ນ ລາວຕອບແບບວ່າ ຂ້ານ້ອຍຮູ້ເອງ ຂ້ານ້ອຍຮຽນເອງ ຂ້ານ້ອຍເຊື່ອເອງ ບໍ່ມີໃຜເປັນຫ່ວງ ບໍ່ມີຜູ້ໃດໃຫ້ຄວາມ ເປັນຜູ້ສົມຮູ້ຮ່ວມຄິດກັບຂ້ານ້ອຍ. ຫຼັງຈາກນັ້ນ ຜູ້ຕັດສິນໄດ້ບອກວ່າ ເຮົາຈະປະຫານຊີວິດເຈົ້າມື້ອື່ນຕອນເຊົ້າ. ຫຼັງຈາກຕື່ນຕອນເຊົ້າມາ ລາວກໍຖືກມັດຕາ ຖືກໃສ່ກັບມື ເອົາໄປເດີ່ນສັງຫານ. ແຕ່ຢູ່ໃນເດີ່ນສັງຫານນັ້ນ ລາວບອກວ່າລາວຄຸກເຂົ່າລົງ ລາວໄດ້ ເຂົາເຈົ້າບອກໃຫ້ລາວປິ່ນຫຼັງໃສ່ຝາ ແລ້ວກໍປິ່ນໜ້າໃສ່ລູກປືນ. ຜູ້ບັນຊາການທະຫານໝວດຜູ້ນີ້ໄດ້ບອກວ່າ ທະຫານ ຫົກຄົນໄດ້ຈັບປືນ ຈົ່ງຕຽມພ້ອມໃສ່ລູກປືນເຂົ້າໄປ ສາດ ຍິງໃສ່ໜ້າເອິກລາວໂລດ. ທະຫານນ້ອຍຕົບລູກປືນເຂົ້າ ສາດລູກປືນເຂົ້າ ຍິງໃສ່ລາວ ເອົາແນໃສ່ເອິກລາວໂລດ. ແລະ ນາຍຜູ້ບັນຊາການວ່າ ຍິງໄດ້ ຍິງ ຕັກ ຕັກ ບໍ່ອອກ ລູກປືນບໍ່ອອກຈັກລູກ ພີ່ນ້ອງ ງຽບ. ເອົາລະ ຜູ້ບັນຊາການສັ່ງອີກວ່າ ຍິງອີກ ມັນເປັນຫຍັງຄືບໍ່ອອກ? ທະຫານກໍຍົກມືຂຶ້ນ ຍົກປືນຂຶ້ນ ຍິງໃສ່ ຕັກ ຕັກ ບໍ່ອອກອີກ. ຜູ້ບັນຊາການທະຫານນີ້ໃຈຮ້າຍໂມໂຫ ໄປຍາດເອົາປືນ ຍ່າງໄປຍາດເອົາປືນນຳລູກນ້ອງທີ່ຢູ່ໃກ້ ມາກວດເບິ່ງ ມັນເປັນຫຍັງ? ມັນມີຫຍັງຜິດປົກກະຕິ ມັນຍິງບໍ່ອອກ? ກວດເບິ່ງ ເອົາລູກປືນອອກ ກວດເບິ່ງທັງລູກປືນ ກວດເບິ່ງທັງປືນ ຕົບລູກປືນເຂົ້າອີກ ເອົາແນໃສ່ ໃສ່ຕົວເຂົາອີກ ຕັກ ຕັກ ບໍ່ອອກອີກ. ໂອ້ ລາວໂມໂຫຢ່າງໃຫຍ່ເລີຍ ພວກຜູ້ບັນຊາການ. ລາວວ່າ ຂ້ອຍເຄີຍປະຫານຊີວິດຄົນນີ້ມາບໍ່ຖ້ວນ ບໍ່ເຄີຍພາດ ບໍ່ເຄີຍເຮັດແບບນີ້ຈັກເທື່ອ. ຫຼັງຈາກນັ້ນ ລາວເລີຍສັ່ງໃຫ້ເອົາລູກປືນມາໃໝ່ ຢູ່ໃນແກັງນັ້ນ ໃໝ່ໆ ແບຣນນິວເລີຍ ຫົກກະບອກອີກ ລູກປືນກໍໃໝ່ເບິດ ເອົາໃຫ້ລູກນ້ອງ ໂອເຄ ຕຽມຍິງໃສ່ລາວອີກ. ລູກນ້ອງກໍຕົບລູກປືນເຂົ້າຍິງໃສ່ ບໍ່ອອກອີກ ຄືເກົ່າອີກ ຍິງອີກ ບໍ່ອອກ. ຜູ້ບັນຊາການທະຫານເຈັບຫົວ ມີແຕ່ຄວາມໂມໂຫ ເປັນມີເລື່ອງອັນແປກປະຫຼາດຂຶ້ນມາບັດນີ້. ທຸກຄັ້ງທີ່ທ້າວຄິງຖືກຍິງ ລາວໄດ້ ນ້ຳຕາລາວໄດ້ໄຫຼອອກ ລາວຂອບຄຸນພະເຈົ້າທີ່ໄດ້ຊ່ວຍຊີວິດຂອງລາວໄວ້. ທຸກຄັ້ງທີ່ລູກປືນຍິງບໍ່ອອກ ງຽບ ໄດ້ຍິນແຕ່ສຽງແຕກໆ ໄດ້ຍິນແຕ່ສຽງຟ້າລົມໜາວເຢັນພັດໄປພັດມາ. ລາວຂອບຄຸນພະເຈົ້າ ລາວບອກ ເອເມນ ເອເມນ ທີ່ລູກໄດ້ຊ່ວຍຊີວິດ ຂອບຄຸນພະເຈົ້າ ຂອບຄຸນລາວ. ເປັນເລື່ອງອັດສະຈັນທີ່ສຸດທີ່ລາວ ຫຼັງຈາກນັ້ນເຂົາກໍບອກວ່າ ມີນາຍໜຶ່ງມາຫາລາວ ບອກວ່າ ຂ້ອຍຂ້າເຈົ້າບໍ່ໄດ້ດ້ວຍລູກປືນ ຂ້ອຍຈະໃຫ້ເຈົ້າໄປອອກແຮງງານ ເພື່ອວ່າຈະໃຫ້ເຈົ້າມີການປ່ຽນແປງໃນຄວາມເຊື່ອຂອງເຈົ້າ. ແລ້ວເຂົາກໍໄປຈັບລາວໄປຂັງໄວ້ຢູ່ບ່ອນນັ້ນ ບ່ອນຂັງຄຸກທີ່ທຸກທໍລະມານ ຢູ່ເມືອງເຂືອງ ຢູ່ເມືອງເນາະ. ພະເຈົ້າບໍ່ຢາກໃຫ້ເຮົາເປັນຄົນປາກດື້ ໃຫ້ເຮົາເປັນຄົນເວົ້າເກັ່ງ ເປັນຄົນເວົ້າໄດ້ ສັນລະເສີນພະເຈົ້າໄດ້ ຂອບພະຄຸນພະເຈົ້າໄດ້. ພະເຈົ້າຢາກໃຫ້ເຮົາຂອບຄຸນພະອົງ ເພາະວ່າໃນຊ່ວງເວລາທີ່ເຈັບ ເພາະວ່າເຮົາຈະຫຍຸ້ງຍາກລຳບາກ ຮັ່ງມີເປັນດີ ຢູ່ສະບາຍ ກໍໃຫ້ຂອບຄຸນພະເຈົ້າ. ບາງທີວ່າ ໂອ້ຍ ຂ້າບໍ່ເປັນແລ້ວ ທຸກໆຍາກໆ ຍັງໃຫ້ຂອບໃຈ ບໍ່ມີອາຫານກິນ ບໍ່ມີລາບ ບໍ່ມີກ້ອຍ ຍັງໃຫ້ຂອບຄຸນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ ພະເຈົ້າບໍ່ໃຫ້ທ່ານໄດ້ຮັ່ງໄດ້ມີເທື່ອ ນັ້ນກໍເປັນແຜນການຂອງພະເຈົ້າ ເພາະພະເຈົ້າຊົງຮູ້ວ່າຜູ້ໃດຮັ່ງມີແລ້ວຈະລືມພະເຈົ້າ ພະອົງຊົງຮູ້. ມີເລື່ອງໜຶ່ງ ພີ່ນ້ອງ ເລື່ອງຈິງຊີວິດ ມີຊາຍຄົນໜຶ່ງ ເຂົາເຮັດນັກການຄ້າ ມີລາວທຸກ ລາວບໍ່ໄດ້ມີຫຍັງ. ຫຼັງຈາກລາວກັບມາເຊື່ອພະເຈົ້າ ລາວໄດ້ຈະເລີນຂຶ້ນ ການຄ້າຂາຍດີມາສະດວກ ມີເງິນມີຄຳຫຼາຍ ມີເງິນຫຼາຍຈົນລືມພະເຈົ້າ ໂບດກໍບໍ່ມາ ວັນທິດກໍບໍ່ກົດ ບໍ່ຜິດຢູ່ຊື່ໆ ຂາຍຕະຫຼອດ 7 ມື້. ເພິ່ນວ່າວັນເສົາວັນທິດແຮ່ງຂາຍດີ ບໍ່ຜິດ ເພິ່ນວ່າ. ບໍ່ພຽງປີ ປີໃໝ່ ປີໃໝ່ ທຸລະກິດເປັນເຫດເພາະເຮົາເປັນລູກຂອງພະເຈົ້າ ສັນລະເສີນພະເຈົ້າ ທີ່ໄດ້ນະມັດສະການພະເຈົ້າຕະຫຼອດເວລາ. ຖະໜົນທອງຄຳ ພີ່ນ້ອງ ພີ່ນ້ອງຢ່າໄປເຫັນປູດ້ວຍທອງຄຳ. ອາເມລິການີ້ຮັ່ງປານໃດພີ່ນ້ອງ? ສູງສຸດປູຊີມັງເທົ່ານັ້ນໃນຖະໜົນ. No way, no street gold, right? On earth, no, you cannot see. ມີແຕ່ເຫຼັກຊີມັງເທົ່ານັ້ນສູງສຸດຈະເລີນແລ້ວ. ແຕ່ສະບັດຕ້ອງປູດ້ວຍທອງຄຳ ກິນອາຫານທີ່ບໍ່ຕ້ອງກົວຍາກ ບໍ່ຕ້ອງ ໃຫ້ມັນຫຍຸ້ງຍາກ ໄປຫາຢູ່ຫາກິນ ອາຫານທິບ Eat forever, no hungry, no die, no pain. That's the way it is in heaven. ແຕ່ພີ່ນ້ອງຕັດສິນໃຈວ່າພີ່ນ້ອງຈະໄປໃສ? ພີ່ນ້ອງບໍ່ສາມາດບັງຄັບພີ່ນ້ອງໄດ້ ພະເຈົ້າບໍ່ສາມາດບັງຄັບໄດ້. ມັນເປັນການຕັດສິນໃຈຂອງພີ່ນ້ອງ. ຈົ່ງຂອບຄຸນພະເຢຊູຄຣິດ ຈົ່ງຂອບຄຸນພະເຢຊູຄຣິດ ເພາະເປັນການລະນຶກເຖິງຂອງຂວັນແຫ່ງມໍລະດົກ. ພະເຢຊູຄຣິດເປັນຂອງຂວັນແຫ່ງມໍລະດົກ ມອບໃຫ້ແກ່ເຮົາ. ຜູ້ເຊື່ອໄດ້ຮັບການບອກໃຫ້ຂອບຄຸນສຳລັບມໍລະດົກທີ່ເຮົາຈະໄດ້ຮັບຈາກພະເຢຊູຄຣິດ. ຖ້າບໍ່ມີພະເຢຊູຄຣິດ, ຊີວິດຂອງເຮົາ is nothing. Nothing. ຄຣິສຕຽນຕ້ອງຕາຍ ຄືກັບເໝືອນຜູ້ທີ່ບໍ່ເຊື່ອຕ້ອງຕາຍ. ຮ່າງກາຍຂອງເຮົາຈະເປັນດິນ ເພາະເຮົາເກີດມາຈາກດິນ, ແຕ່ຈິດວິນຍານພະເຈົ້າຈະໄປຢູ່ກັບພະອົງ. ຈື່ບໍ່ພີ່ນ້ອງ, ພະເຈົ້າສ້າງອາດາມ, ພະເຈົ້າໄດ້ມາປັ້ນອາດາມໃຫ້ເປັນຮູບຮ່າງ ແລະ ພະເຈົ້າເປົ່າລົມໃສ່ ລົມຫາຍໃຈທີ່ເຮົາມີຢູ່ທຸກມື້ນີ້ແຫຼະ ຄືຈິດວິນຍານທີ່ພະເຈົ້າໃສ່. ສັດສາວາສິ່ງບໍ່ມີຈິດວິນຍານພີ່ນ້ອງ. ຖ້າພີ່ນ້ອງຈະໄປຖາມອາຈານຜູ້ໃດກໍໄດ້, ໄປ seminary Bible school ຫຼືວ່າໄປຖາມຜູ້ໃດກໍໄດ້ທີ່ເຂົາຮຽນເກັ່ງ ຮຽນສູງ, ມະນຸດເຮົາເປັນພະເຈົ້າສ້າງພິເສດໃຫ້ມີຊີວິດ ແລະ ຈິດວິນຍານ. ສະນັ້ນເວລາພະເຈົ້າ ມະນຸດທຸກຄົນທີ່ຕາຍ ພະເຈົ້າເອົາດວງວິນຍານຄືນມາທີ່ພະອົງຊົງສ້າງຄືນມາ. ເວລາວັນສຸດທ້າຍ ຮ່າງກາຍຂອງເຮົາຈະຝັງຢູ່ໃສ, ແມ້ແຕ່ກະດູກຊິ້ນໜຶ່ງຢູ່ທະເລ, ພະອົງກໍຈະປຸກໃຫ້ມີຊີວິດຄືນມາ ແລະ ໄປສວມຈິດວິນຍານຂອງເຮົາໃຫ້ເປັນກາຍທີ່ພະເຈົ້າ ຈື່ໄດ້ບໍ່? ພະເຢຊູບອກວ່າ ຢ່າຢ້ານຄົນທີ່ຂ້າທ່ານ ແຕ່ຈິດວິນຍານເຂົາຂ້າບໍ່ໄດ້. ຈື່ບໍ່ພີ່ນ້ອງ? ພີ່ນ້ອງເຄີຍໄດ້ຍິນບໍ່? ແຕ່ຈົ່ງຢ້ານພະເຈົ້າຜູ້ຊົງຂ້າທ່ານໄດ້ທັງກາຍ ແລະ ຈິດວິນຍານ. ພະເຈົ້າບອກວ່າ ພະເຈົ້າຈະລົງໂທດ ຖ້າທ່ານເຊື່ອພະເຈົ້າ ຖ້າທ່ານບໍ່ເຊື່ອ ພະເຈົ້າຈະສ້າງໃນມື້ຕັດສິນ ແລະ ພະເຈົ້າຈະເບິ່ງວ່າຜູ້ໃດມີຊື່ຢູ່ໃນປຶ້ມຊີວິດຂອງພວກ. ເອົາລະ ຂໍ້ທີ 3 ບອກເພິ່ນ ພະຄຳພີບອກວ່າ ຈົ່ງຂອບຄຸນພະວິນຍານບໍລິສຸດ. ຈົ່ງຂອບຄຸນພະວິນຍານ. ເປັນຫຍັງເຮົາຈຶ່ງຂອບຄຸນພະວິນຍານບໍລິສຸດພີ່ນ້ອງ? ເພາະພະວິນຍານບໍລິສຸດຊ່ອຍໃຫ້ເຮົາອະທິຖານໄດ້. ບາງຄັ້ງອະທິຖານ ອະທິຖານບໍ່ເຂົ້າບໍ່ອອກ ສັບສົນວຸ່ນວາຍກັນຢູ່. ພະວິນຍານຈະອະທິຖານເພື່ອທ່ານຕໍ່ພະເຈົ້າ. ອາເມນ. ຈົ່ງອະທິຖານ, ຈົ່ງຂອບຄຸນພະເຢຊູ ພະວິນຍານບໍລິສຸດ. ພະເຢຊູ ພະວິນຍານບໍລິສຸດຊ່ອຍປ່ຽນແປງຜູ້ເຊື່ອ, ກະຕຸ້ນໜູນໃຈຜູ້ເຊື່ອໃຫ້ມີຄວາມເຂັ້ມແຂງຂຶ້ນ, ບໍ່ໃຫ້ມີຄວາມອິດເມື່ອຍລ້າໃນຄວາມເຊື່ອ. ພີ່ນ້ອງ ສະນັ້ນກໍວ່າເຄີຍເປັນຄືກັນ, ເວລາເຮັດວຽກຫຼາຍ ເມື່ອຍຫຼາຍ ອະທິຖານມັນກໍຫຼັບ ເມື່ອຍ. ແຕ່ເມື່ອເຮົາຕັ້ງໃຈໃນຄຳອະທິຖານຂອງເຮົາ, ພະວິນຍານຂອງພະເຈົ້າຈະເປັນຊ່ອຍໃຫ້ມີກຳລັງຂຶ້ນໃນການອະທິຖານຈົນຈົບ. ແຕ່ອະທິຖານ ຕອນນັ້ນເປັນຄຣິສຕຽນມາ 44 ປີ. ຂ້ານ້ອຍເຫັນອັດສະຈັນຂອງພະເຈົ້າຄັ້ງດຽວ. ພີ່ນ້ອງເຊື່ອ ເຊື່ອ ພີ່ນ້ອງຍັງໄດ້ເຄີຍພົບເໝືອນນັ້ນ ໃນວັນໜຶ່ງຕອນເຊົ້າໆ ໄດ້ລົງມາອະທິຖານພະເຈົ້າ. ຂ້ານ້ອຍໄດ້ລົມກັບພະເຈົ້າຄັ້ງດຽວໃນຊີວິດ. ເວລາຂ້ານ້ອຍໄດ້ຄຸກເຂົ່າລົງອະທິຖານພະເຈົ້າ, ມີສຽງແປກໆຮ້ອງມາ ບອກຂ້ານ້ອຍມາວ່າ ຂ້ານ້ອຍກໍບໍ່ຮູ້ຈັກວ່າຈະເປັນພາສາໃດ ພາສາແປກໆ. ແລ້ວຂ້ານ້ອຍອະທິຖານວ່າແນວໃດ? ໂອ້ ພະອົງເຈົ້າເອີຍ, ຖ້າແມ່ນພະເຈົ້າທີ່ຂ້ານ້ອຍເຊື່ອ, ຖ້າເປັນພະເຈົ້າຈິງແທ້ໆ, ຂໍໃຫ້ເວົ້າພາສາທີ່ຂ້ານ້ອຍເຂົ້າໃຈໄດ້ກັບພະອົງ. ປ່ຽນພາສາແປກໆ ມາເປັນພາສາອັງກິດເອີ້ນວ່າ I hear you pray. I hear you pray. Don't worry. ນັ້ນພາສາແປກ. If you believe God with your heart, your mind and soul, believe in Him truly, God will be with you, guide you, bless you, no matter what. Amen. ມີຜູ້ໃດອີກຢູ່ນຳ? ຄືຊິແມ່ນລັດຈໍເຈຍ ຄືແບບມີບັນຫາຢູ່ນຳ. ຜົວຂອງລາວບໍ່ເຊື່ອພະເຈົ້າ, ເມຍເຊື່ອພະເຈົ້າ. ມີມື້ໜຶ່ງເມຍເປັນມະເຮັງໃນເລືອດ, ດັອກເຕີໃຫ້ໃຊ້ເວລາ 3 ເດືອນ. everything you want to be. You can go anywhere you want to go. Go enjoy yourself before you die. ໃຊ້ເລືອດໄປເທົ່າໃດກໍໝົດ ໃຊ້ເລືອດໄປເທົ່າໃດກໍໝົດ ເງິນຈົນໝົດ. ຜົວຂອງລາວບໍ່ເຊື່ອພະເຈົ້າ ແຕ່ຮັກເມຍ ແຕ່ບໍ່ຍອມເຊື່ອພະເຈົ້າ. ມື້ໜຶ່ງເມຍໄປນອນໂຮງໝໍ ເປັນວັນຄັ້ງສຸດທ້າຍ. ຜົວໄດ້ໄປສົ່ງເຂົາເອງ ແລ້ວກໍເປັນເລື່ອງສຳຄັນ ຜົວໄປໃກ້ເມຍ ເມຍຖາມຜົວວ່າ ອ້າຍເອີຍ ເຈົ້າຮັກຂ້ອຍບໍ່? ໂອ້ ຮັກທີ່ສຸດ ຮັກເຈົ້າສຸດຫົວໃຈ ເຖິງເຈົ້າຈະເປັນຫຍັງ ຂ້ອຍກໍຕ້ອງຮັກເຈົ້າ ເພາະຂ້ອຍຢາກເຫັນໜ້າເຈົ້າຕະຫຼອດ ຢາກຢູ່ກັບເຈົ້າຕະຫຼອດໄປ ຢາກຕາຍພ້ອມເຈົ້າເລີຍ. ຜົວບອກເມຍ ເອົາລະອ້າຍ ໃຫ້ເຈົ້າຮັບຄຳເວົ້າຂອງຂ້ອຍເປັນຄັ້ງສຸດທ້າຍໄດ້ບໍ່? ຜົວບອກວ່າ ແມ່ນຫຍັງ? ທາງນີ້ ບໍ່ແມ່ນຫານີ້ເດີ ທາງນີ້ ເວົ້າອອກມາເລີຍ. ເມຍບອກວ່າ ເຈົ້າຮັກຂ້ອຍຫຼາຍປານໃດ? ສຸດຫົວໃຈ ຮັກ ບໍ່ມີຫຍັງຈະປຽບໄດ້. ເມຍລະບອກວ່າ ຂ້ອຍຂໍເຈົ້າຢ່າງໜຶ່ງໄດ້ບໍ່? ແມ່ນຫຍັງເລີຍ? ບອກວ່າ ຂ້ອຍຢາກໃຫ້ເຈົ້າເຊື່ອພະເຈົ້າ ຄືກັບຂ້ອຍເຊື່ອ ແລະ ເຮົາຈະໄດ້ໄປເຫັນ ເຮົາຈະໄດ້ເຫັນກັນຢູ່ສະຫວັນ ທີ່ພະເຈົ້າຈັດແຈງໄວ້. ສະນັ້ນ ຖ້າບໍ່ເປັນແນວນັ້ນ ເຮົາຈະບໍ່ເຫັນກັນ. ຜົວຂອງລາວກໍຄິດຢູ່ດົນ ໂອ້ ໄດ້ ໄດ້ ໄດ້ນ້ອງ ອ້າຍຍອມທຸກຢ່າງທີ່ນ້ອງຂໍມາ ສະແດງວ່າ ບັງເອີນຫຼັງຈາກວ່າຜົວວ່າຍອມເຊື່ອແລ້ວ ອາຈານແຕ່ລະຄົນກໍໄດ້ມາອະທິຖານມາຢ້ຽມຢາມລາວ ໄດ້ວາງມືໃສ່ເມຍຂອງລາວທີ່ເປັນມະເຮັງເລືອດ ໄປອະທິຖານສອງຄັ້ງ ເມຍຮູ້ສຶກສະບາຍຂຶ້ນ ຮ່າງກາຍເຂັ້ມແຂງຂຶ້ນ ແປກປະຫຼາດເມຍ ດັອກເຕີສັ່ງໄປກວດເລືອດ ກວດປຶບ ເປັນເນກາຕິບອອກມາ. ໂອ້ ເລື່ອງມະຫັດສະຈັນ ເຈົ້າກິນຫຍັງ ດັອກເຕີວ່າ? ເມຍບອກວ່າກິນດັອກເຕີພະເຢຊູຊ່ອຍ ໄປກິນຢາດັອກເຕີພະເຢຊູ ຢາທີ່ຕ້ອງອະທິຖານ ນີ້ເລື່ອງຈິງພີ່ນ້ອງ ເລື່ອງຈິງ. ໃນທີ່ສຸດຜົວຂອງລາວໄດ້ມາເຊື່ອພະເຈົ້າ ເປັນເອລເດີໃນໂບດເລີຍ. ອາເມນ. If God did not heal your sickness, but Jesus can. ມີໂອກາດໃນເທື່ອໜ້າ ເຮົາຈະແບ່ງປັນເລື່ອງພະຄຳທີ່ອັດສະຈັນທີ່ສຸດ ທີ່ເຮົາຄາດຄິດບໍ່ໄດ້ ເພາະພະເຈົ້າຊ່ອຍຜູ້ທີ່ເຊື່ອພະເຈົ້າໄດ້. ໄຟບໍ່ໄໝ້ ເອົານ້ຳມັນເທໃສ່ຈູດ ຍ່າງອອກມາ ຢືນ ເສື້ອກໍບໍ່ໄໝ້ ທີ່ໄດ້. It depends how much you trust God, how much you believe in Him with your heart, your mind and soul. ຈົ່ງຂອບຄຸນພະວິນຍານບໍລິສຸດ ເພາະພະວິນຍານບໍລິສຸດຊົງສະຖິດຢູ່ໃນເຮົາ ແລະ ຊົງກະທຳການຕ່າງໆຢູ່ໃນຊີວິດຂອງເຮົາ. ພະວິນຍານບໍລິສຸດຊົງເປັນພະແຫ່ງຕຣີເອການຸພາບ, ຕຣີເອການຸພາບນັ້ນກໍຄືພະເຈົ້າພະບິດາ, ພະບຸດ, ພະວິນຍານບໍລິສຸດ. ພະເຈົ້າເປັນຄົນທີ່ວ່າຊ່ວຍເຮົາໃຫ້ມີກຳລັງໃຈຂຶ້ນ, ໃຫ້ມີຄວາມເຊື່ອເຂັ້ມແຂງຂຶ້ນ, ເຕືອນສະຕິເຮົາ. ພະວິນຍານບໍລິສຸດ ຢ່າລືມໜັງສືໂລມາ ໂລມບົດ 8 ຂໍ້ 9. ພະວິນຍານບໍລິສຸດເປັນຜູ້ປະທັບຕາຜູ້ທີ່ມີຄວາມເຊື່ອ. ທຸກຄົນທີ່ຮັບຄວາມເຊື່ອໄດ້ຮັບການປະທັບຕາ, ໄດ້ຖືກໝາຍວ່າເປັນລູກຂອງພະເຈົ້າ. ໃນໜັງສືໂລມາບົດທີ 15 ຂໍ້ 13 ໄດ້ເວົ້າວ່າ ເປັນວິນຍານແກ່ພວກເຮົາເພື່ອນຳໄປໃຊ້ໃນການຈະເລີນເຕີບໂຕໃນຄວາມເຊື່ອໃນພະເຈົ້າ. ຈົ່ງຂອບຄຸນພະອົງຕະຫຼອດເວລາ. ຖ້າເຮົາບໍ່ມີພະວິນຍານບໍລິສຸດ ຈົ່ງຂອບຄຸນໃນທຸກສິ່ງ ເພາະນີ້ເປັນພະປະສົງຂອງພະເຈົ້າ. ການຂອບຄຸນພະເຈົ້າໃນບົນຄອງເລວິນນະ ພີ່ນ້ອງ ເປັນນ້ຳພະໄທຂອງພະເຈົ້າ ແລະ ເປັນຄຳສັ່ງຂອງພະເຈົ້າ. ສະນັ້ນເຮົາຕ້ອງຂອບຄຸນພະເຈົ້າ. ໃນຂໍ້ທີສີ່ບອກວ່າ ຈົ່ງຂອບຄຸນພະເຈົ້າ. ຫຼັງຈາກເຮົາຂອບຄຸນພະເຈົ້າ, ຂອບຄຸນພະເຢຊູຄຣິດ, ຂອບຄຸນພະວິນຍານບໍລິສຸດ, ເຮົາຕ້ອງມອບຊີວິດຂອງເຮົາໃຫ້ພະເຈົ້າແທ້ ແລະ ເຊື່ອໃນຄວາມຈິງ ແລະ ພີ່ນ້ອງຈະໄດ້ຮັບພະພອນສັນຕິສຸກຈາກພະເຈົ້າ. ພະເຈົ້າຈະປະທານສິ່ງທີ່ພະເຈົ້າຊົງ ທາງແມ່ເຕັມເລີຍ ກໍຫວງ ຊ່ວງກັນເອົາພະອົງເຮົາ ເລື່ອງວ່າຈຶ່ງເລືອກເພື່ອແລະ ປາງອັນຈະຕໍ່ມາເດີ ຍຸຕິກາກັນໄວ້ ຫຼາຍປີໄປຄົງຈະໄດ້ພໍ້ກັນໃໝ່ ຂໍພະອົງຊົງໄດ້ອວຍພະພອນໃຫ້ ທ້າວຄຣິສຕຽນລາວທຸກຊົນເຜົ່າ ຢູ່ໃສຢູ່ໃສ